ສະບາຍດີທ່ານຜູ້ຊົມ, ມື້ນີ້ຈະພາບັນດາທ່ານມາສ້າງເອກະສານອີກຮູບແບບໜຶ່ງ, ເຊິ່ງວ່າໃນວິດີໂອນີ້ຕ້ອງຂໍອະໄພໄວ້ກ່ອນ ເພາະວ່າເປັນການອັດສົດ, ອາດຈະມີຄຳເວົ້າ ຫຼື ຖ້ອຍຄຳທີ່ບໍ່ສອດຄ່ອງ, ກໍຝາກຂໍໂທດຂໍອະໄພໄວ້ລ່ວງໜ້າ. ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມຊົມນຳກັນເລີຍ. ເຊິ່ງໃນຮູບແບບນີ້ກໍໄດ້ສ້າງໄວ້ກ່ອນແລ້ວ ເພື່ອປະຢັດເວລາໃຫ້ບັນດາທ່ານໄດ້ຕິດຕາມຮັບຊົມຢ່າງກຸ້ມຄ່າ. ເຊິ່ງຫຼັກໆໃນມື້ນີ້ພວກເຮົາກໍຈະມີການປັບແຕ່ງຮູບ, ເຊິ່ງວ່າຈະມີເດັກນ້ອຍຫຼິ້ນຄອມພິວເຕີສອງຮູບທີ່ປິ່ນໜ້າເຂົ້າຫາກັນ, ມີວິທີການສ້າງແບບໃດ. ສຳລັບໂຕອື່ນໆກໍໄດ້ຮຽນມາແລ້ວ, ອັນນີ້ຈະຂໍອະນຸຍາດຜ່ານໄປ. ໃນບົດຮຽນນີ້ພວກເຮົາຈະມາພິມບົດເລກ, ເປັນບົດເລກພຶດສະຄະນິດ ຫຼືວ່າສູດຄິດໄລ່ຕ່າງໆ ສາມາດສ້າງຈາກໃສ, ແລ້ວກໍຈະມີຂໍ້ຄວາມດຣອບແຄບ ຫຼື ຂໍ້ຄວາມສິນທີ່ຫຼາຍໆທ່ານອາດເຄີຍເຫັນນຳໜັງສືພິມອີ່ຫຍັງຕ່າງໆ, ໂຕທຳອິດຈະເປັນໂຕໃຫຍ່ໆ, ຕົວຢ່າງຄື W ນີ້ ມີວິທີການສ້າງແບບໃດ. ສຳລັບຂອບເຈ້ຍ ກໍໃຫ້ບັນດາທ່ານຍ້ອນໄປເບິ່ງວິດີໂອກ່ອນໆນັ້ນ, ເພາະໄດ້ເຮັດມາຫຼາຍວິດີໂອແລ້ວ ວ່າມີວິທີການສ້າງແບບໃດ. ເຊິ່ງໃນມື້ນີ້ໃຫ້ບັນດາທ່ານຕິດຕາມຕໍ່ໄປ ກໍຄືການສ້າງ ຫຼື ປັບແຕ່ງຮູບພາບປິ່ນໜ້າເຂົ້າຫາກັນ ສ້າງໄດ້ແບບໃດ. ເບື້ອງຕົ້ນກໍໃຫ້ບັນດາທ່ານໄປທີ່ Insert Picture ແລ້ວໄປເລືອກບ່ອນທີ່ເຮົາຈັດເກັບຮູບໄວ້ ວ່າເຮົາໄດ້ບັນທຶກໄວ້ບ່ອນໃດ, ກໍສາມາດເຂົ້າໄປໃນໂຟນເດີນັ້ນ. ແຕ່ໃນຕົວຢ່າງນີ້ໄດ້ເຊບໄວ້ໃນຕົວ E ຊ່ອງ D ເຊິ່ງວ່າຮູບພາບກໍໄດ້ດາວໂຫຼດມາຈາກອິນເຕີເນັດ, ສາມາດໄປເລືອກດາວໂຫຼດຮູບພາບທີ່ບໍ່ມີລິຂະສິດ, ສາມາດດາວໂຫຼດຟຣີໄດ້ ເພື່ອເປັນການໃຫ້ກຳລັງໃຈແກ່ຜູ້ສ້າງ. ຈາກນັ້ນກໍຄລິກໃສ່ຮູບແບບທີ່ເຮົາຕ້ອງການ, ໃຫ້ຄລິກທີ່ Insert ຮູບພາບກໍຈະກົດຂຶ້ນມາ. ໃນຄລິບກ່ອນໆກໍໄດ້ອະທິບາຍມາແລ້ວກ່ຽວກັບການປັບຮູບ, ກໍໃຫ້ບັນດາທ່ານກົດປຸ່ມ Shift ຢູ່ແປ້ນພິມ ແລ້ວຫຍໍ້ຮູບເຂົ້າ ວ່າເຮົາຕ້ອງການເອົາຂະໜາດໃດ. ວິທີທີ່ຖືກຕ້ອງກໍໃຫ້ບັນດາທ່ານໄປທີ່ Format ໄປທີ່ Size ປັບໃນກຸ່ມຂອງ Width and Height, Height ກໍຄືລວງສູງ, Width ກໍຄືລວງກວ້າງ, ສາມາດປັບຮູບໃດກໍໄດ້, ກໍປັບໄປເລື້ອຍໆ. ຖ້າຄລິກຊັກຊ້າກໍໃຫ້ບັນດາທ່ານພິມເອົາວ່າຢາກໄດ້ຂະໜາດໃດ ກໍສາມາດພິມໄປໄດ້. ໃນຕົວຢ່າງນີ້ຈະເອົາຂະໜາດ 2 ກໍໃຫ້ພິມເລກ 2 ເຂົ້າໄປ ແລ້ວກົດ Enter ຢູ່ແປ້ນພິມ, ຮູບກໍຈະປັບໃຫ້. ຈະຍ້າຍຮູບໄດ້ຈັ່ງໃດ? ກໍໃຫ້ໄປທີ່ Format, ສັງເກດໄປທີ່ປຸ່ມລາຍການ Wrap Text, ຕົວທີ່ນິຍົມໃຊ້ກັນກໍມີຢູ່ສາມຮູບແບບ ກໍຄື Inline with Text, Behind Text ແລ້ວກະ In Front of Text. ຕົວທີ່ນິຍົມໃຊ້ກັນຫຼາຍກໍຄື In Front of Text ເພື່ອຍ້າຍຕຳແໜ່ງຮູບພາບໄດ້ສະດວກ. ຄລິກໄປທີ່ In Front of Text, ຈາກນັ້ນກໍຍ້າຍຮູບໄປໃນຕຳແໜ່ງທີ່ເຮົາຕ້ອງການ ວ່າເຮົາຈະໄປວາງໄວ້ໃສ. ເມື່ອໄດ້ຂະໜາດຮູບເປັນທີ່ຮຽບຮ້ອຍແລ້ວ ກໍໃຫ້ບັນດາທ່ານທຳການ Copy ໂດຍກົດປຸ່ມ CTRL ຢູ່ແປ້ນພິມ ຕາມດ້ວຍຕົວ V, ຈາກນັ້ນກົດປຸ່ມ CTRL ອີກຄັ້ງໜຶ່ງ ແລ້ວຕາມດ້ວຍຕົວ V ກໍຈະໄດ້ຮູບສອງຮູບຂຶ້ນມາ. ຢາກໃຫ້ຮູບປິ່ນໜ້າເຂົ້າຫາກັນ ມີວິທີການສ້າງຢ່າງໃດ? ກໍໃຫ້ບັນດາທ່ານໄປທີ່ລາຍການ Format ອີກຄັ້ງໜຶ່ງ ແລ້ວໄປສັງເກດຄຳສັ່ງ Rotate ອາດຈະມີຫຼາຍໆຄຳສັ່ງ ໃຫ້ບັນດາທ່ານລອງເລືອກເບິ່ງ ແລ້ວຈະມີຕົວຢ່າງສະແດງໃຫ້ເຮົາເຫັນວ່າຮູບເຮົາຈະປິ່ນທິດທາງໄປເບື້ອງໃດ ຈະປິ່ນໄປທາງໃດ. ໃຫ້ຄລິກໄປທີ່ Flip Horizontal ຫຼືວ່າ Horizontal ຂໍອະໄພຫຼາຍໆ ບໍ່ເກັ່ງພາສາອັງກິດປານໃດ. ໃຫ້ຄລິກໄປທີ່ Flip Horizontal ເພື່ອໃຫ້ຮູບປິ່ນໜ້າເຂົ້າຫາກັນ. ຈາກນັ້ນກໍໃຫ້ບັນດາທ່ານຍ້າຍໄປໄວ້ຕຳແໜ່ງທີ່ຕ້ອງການ. ຂຶ້ນກັບເຮົາອອກແບບເດີ ຮູບແບບຈະບໍ່ຈຳກັດວ່າເຮົາຈະອອກແບບແນວໃດ. ຈາກນັ້ນກໍໃຫ້ປັບຂະໜາດ ຕ້ອງການຂະໜາດເທົ່າໃດ ກໍໃຫ້ປັບໄປ. ໄປຕາມຄວາມຕ້ອງການ. ຈາກນັ້ນກໍເຄື່ອນຍ້າຍຮູບແບບເປັນຂະໜາດໜຶ່ງ, ຕົວເບື້ອງນີ້ກໍຕ້ອງເປັນຂະໜາດໜຶ່ງເຊັ່ນກັນ ເພື່ອໃຫ້ຮູບມີຂະໜາດເທົ່າກັນ. ຈາກນັ້ນກໍຍ້າຍໄປທີ່ຕຳແໜ່ງຕ້ອງການ. ຖ້າຢາກໄດ້ອີກຮູບໜຶ່ງກໍໃຫ້ບັນດາທ່ານ copy Control ຕາມດ້ວຍ V ກໍຈະໄດ້ຮູບອອກມາ ກໍໃຫ້ປັບໄປເລື້ອຍໆ. ຕົວນີ້ອາດຈະເປັນ 0.5 0.5 ກໍຍ້າຍໄປເລີຍ ວ່າຢາກໄດ້ໄວ້ໃນຕຳແໜ່ງໃດ. ຕົວນີ້ກໍເຊັ່ນກັນ ທຳການ copy Control C Control V ກໍຈະໄດ້ຮູບແບບທີສາມອອກມາ. ເບື້ອງນີ້ກໍໃຫ້ປັບເປັນຂະໜາດ 0.5 ເພື່ອໃຫ້ຂະໜາດຮູບເທົ່າກັນ. ໃນສ່ວນຕໍ່ມາ Good Morning ແລະ ຕາຕະລາງ ໃນສ່ວນເທິງນີ້ຈະຂໍອະນຸຍາດຂ້າມໄປ ເພາະເຮົາໄດ້ຮຽນມາຫຼາຍໆຄລິບແລ້ວ ໄດ້ຮັບຊົມໄປຫຼາຍໆວິດີໂອແລ້ວ. ໃນມື້ນີ້ເຮົາຈະມາທົດລອງພິມບົດເລກ ເຊິ່ງວ່າຈະມີຕົວຢ່າງສອງຕົວຢ່າງ ກໍຄື S ຄູນ D ເທົ່າກັບຮາກຂອງຈຳນວນພູດຫານດ້ວຍພູດ. ຮູບແບບທີສອງກໍຈະເປັນ P ເທົ່າກັບ F ຄູນ 100 ຫານດ້ວຍ N ເຊິ່ງວ່າຈະມີຕົວແປຢູ່ໃນນີ້ ກໍຄື SD ແທນດ້ວຍຄ່າຜັນປ່ຽນມາດຕະຖານ ແມ່ນຫຍັງຕ່າງໆ ກໍສາມາດອ່ານໃນລາຍລະອຽດນີ້. ເຊິ່ງໃນນີ້ຈະບໍ່ອະທິບາຍ ຈະໃຫ້ບັນດາທ່ານໄປປະຕິບັດຕົວຈິງໃນການພິມບົດເລກ ມີວິທີການພິມແບບໃດ. ຕົວຢ່າງກໍໃຫ້ບັນດາທ່ານ Enter ລົງມາອີກແຖວໜຶ່ງ ຈະພິມຕົວຢ່າງໃສ່ເທິງນີ້ ເພື່ອສັງເກດຕົວຢ່າງ S ຄູນ D ໂຕດ້ານລຸ່ມນີ້ ວ່າເຮົາມີວິທີການສ້າງແບບໃດ. ກ່ອນຈະສ້າງບົດເລກ ຫຼືວ່າພິມບົດເລກ ກ່ອນອື່ນໝົດເຮົາຕ້ອງເຂົ້າໃຈໂຄງສ້າງຂອງບົດເລກຊະກ່ອນ ວ່າມັນເປັນບົດເລກປະເພດໃດ. ເຊິ່ງຈະເປັນແນວນັ້ນ ເຮົາໄປຕິດຕາມຊົມນຳກັນເລີຍ. ກໍໃຫ້ບັນດາທ່ານຄລິກໄປທີ່ລາຍການ Insert ແລ້ວໄປກຸ່ມຂອງ Symbol ຈະມີ Equation ເຊິ່ງ Symbol ໄດ້ຮຽນໄປຫຼາຍຄລິບໄປແລ້ວ. ໃນນີ້ຈະມາຮຽນຮູ້ກ່ຽວກັບ Equation. ໂປຣແກຣມກໍຈະມີຕົວຢ່າງໃຫ້ຫຼາຍຮູບແບບ ເຊິ່ງວ່າບົດເລກເຮົາກົງກັບຮູບແບບໃດ ກໍສາມາດເອົາໃນຮູບແບບນັ້ນໄດ້ເລີຍ. ແຕ່ໃນນີ້ເຮົາຈະກຳນົດເອງ ໃຫ້ບັນດາທ່ານຄລິກໄປທີ່ Insert New Equation ກໍຈະມີ Type Equation Here ໝາຍຄວາມວ່າໃຫ້ພິມບົດເລກໄປໃນ Text Box ນີ້. ຈາກນັ້ນກໍຈະມີແຖບລາຍການ Design ຂຶ້ນມາ ເພື່ອໃຫ້ເຮົາອອກແບບ ຫຼື ປັບແຕ່ງບົດເລກຂອງພວກເຮົາ. ໃນກຸ່ມທີໜຶ່ງກໍຈະເປັນ Symbol ກໍຈະມີສັນຍະລັກຕ່າງໆ ເຊິ່ງວ່າໃນແປ້ນພິມຂອງພວກເຮົາຈະບໍ່ມີຮູບແບບໃນຕົວຢ່າງນີ້. ຖ້າມີກໍອາດຈະບໍ່ຄົບ ກໍສາມາດເລືອກເອົາໃນກຸ່ມຂອງ Symbol ນີ້ໄດ້. ຈາກນັ້ນກໍຈະມີກຸ່ມ Structure ກຸ່ມຂອງໂຄງສ້າງຂອງບົດເລກ. ໃນກຸ່ມທີໜຶ່ງກໍຄື Fraction ເປັນກຸ່ມກ່ຽວກັບເລກສ່ວນ ເຊິ່ງມີຫຼາຍຮູບແບບ ສາມາດເລືອກເອົາໃນກຸ່ມຂອງ Fraction ນີ້ໄດ້. ໃນກຸ່ມຕໍ່ມາກໍຄື Script ໃນນັ້ນກໍຈະມີສອງຢ່າງ ກໍຄືກຳລັງ ແລະ ເລກຫ້ອຍ. ເລກກຳລັງກໍຄື Subscript and Superscript ກໍສາມາດເລືອກເອົາໃນຮູບແບບນີ້. ຕົວຢ່າງເຊັ່ນ 2 ກຳລັງ 2 ຫຼືວ່າ H ຫ້ອຍ 2 SOC ກໍສາມາດເລືອກເອົາໃນຮູບແບບນີ້ໄດ້ ໃນກຸ່ມຂອງ Radical. ຕໍ່ມາໃນສ່ວນຂອງ Integral ອາດຈະເປັນບົດເລກກ່ຽວກັບເລກສັງຄະນິດ ເຊິ່ງວ່ານັກຮຽນສາມັນໄດ້ໃຫ້ສາຍາບົດເລກນີ້ໄປວ່າເລກໝາກຖົ່ວງອກ ເພາະວ່າມັນຄ້າຍໆຄືກັບໝາກຖົ່ວງອກກຳລັງງອກໃບໃໝ່ ຫຼືວ່າກຳລັງເຕີບໂຕ ຄ້າຍໆຄືໝາກຖົ່ວງອກ ກໍເລີຍໃສ່ຊື່ບົດເລກນີ້ວ່າເລກໝາກຖົ່ວງອກ. ແຕ່ຄວາມຈິງແລ້ວເປັນເລກສັງຄະນິດນັ້ນເອງ ສາມາດເລືອກເອົາໃນຮູບແບບຕ່າງໆນີ້ໄດ້. ແລະ ກຸ່ມຕໍ່ມາກໍຄື Large Operation ຈະເປັນເລກຜົນລວມ ເຊິ່ງເປັນບົດເລກກ່ຽວກັບສະຖິຕິ ເຊິ່ງວ່າຄົນລາວມີຈັກຄົນ ມີຜູ້ຍິງຈັກຄົນ ແຍກອອກເປັນຊົນເຜົ່າໄດ້ຈັ່ງໃດ ກໍສາມາດເລືອກເອົາໃນຮູບແບບນີ້ໄດ້. ເຊິ່ງຈະເປັນຜົນລວມ ມີຜົນລວມແບບໃດ ສາມາດເລືອກເອົາໃນຮູບແບບຕ່າງໆ ໃນກຸ່ມຂອງ Large Operator. ໃນສ່ວນຕໍ່ມາກໍຄື Bracket Bracket ກໍຄືເປັນ ເລກກ່ຽວກັບວົງເລັບ, ວົງຂໍ, ວົງປີກາຕ່າງໆ ສາມາດເລືອກເອົາໃນຮູບແບບນີ້. ມີວົງເລັບ, ມີວົງຂໍ, ມີປີກາຕ່າງໆ ສາມາດເອົາໃນກຸ່ມຂອງແບຣັກເກັດ. ໃນສ່ວນຕໍ່ມາກໍຄືຟັງຊັນ, ຟັງຊັນກໍຈະມີຊິນ, ໂກດ, ຕັງ, ມີໂກດ, ຊິນ, ຕັງຕ່າງໆ, ມີຊິນກຳລັງລົບໜຶ່ງ ແມ່ນຫຍັງຕ່າງໆ, ໂກດກຳລັງລົບໜຶ່ງ ແມ່ນຫຍັງຕ່າງໆ ຢູ່ໃນນີ້, ສາມາດເລືອກເອົາຢູ່ໃນນີ້. ມີຊິນ, ມີໂກດ, ມີຕັງ ໃນກຸ່ມຂອງຟັງຊັນ. ໃນຕໍ່ມາກໍຄືແອັກເຊັນ, ແອັກເຊັນກໍຈະເປັນກ່ຽວກັບບົດເລກ ກ່ຽວກັບການເຄື່ອນທີ່, ບໍ່ວ່າຈະເປັນເວັກເຕີ V ເວັກເຕີ AB ຕ່າງໆ ສາມາດເລືອກເອົາໃນກຸ່ມຂອງແອັກເຊັນ. ແລະຕໍ່ມາກໍຄືລິມິດແອນລັອກ ອາດຈະເປັນກ່ຽວກັບບົດເລກໄຕ້ມຸມ ກໍຄືລັອກ ມີລິມ ມີແມັກ ມີມີນ ມີອິນຕ່າງໆ ຢູ່ໃນນີ້ ສາມາດເລືອກເອົາໃນກຸ່ມຂອງລິມິດແອນລັອກ ຫຼືວ່າເລກໄຕ້ມຸມທີ່ເຮົາເຄີຍໄດ້ຮຽນຮູ້ກັນມາ. ຕໍ່ມາກໍຄືໂອເປີເຣເຕີ ອາດຈະຄ້າຍຄືກັບແອັກເຊັນ ຈະເປັນບົດເລກກ່ຽວກັບເວັກເຕີ ມີການເຄື່ອນທີ່ດ້ວຍຄວາມໄວຕ່າງໆ ສາມາດເລືອກເອົາໃນຮູບແບບນີ້. ໃນສ່ວນສຸດທ້າຍກໍຄືແມັດທຣິກ, ແມັດທຣິກກໍຈະເປັນກ່ຽວກັບເລກຖານ ບໍ່ວ່າຈະເປັນເລກຖານ 2 ຖານ 8 ຖານ 16 ແມ່ນຫຍັງຕ່າງໆ ສາມາດເລືອກເອົາໃນນີ້ ຫຼືນັກຮຽນສາມັນມັກເອີ້ນວ່າເລກ 10 01 100 010 001 ຕ່າງໆ ສາມາດເລືອກເອົາແນວນີ້ ຫຼືວ່າເປັນບົດເລກກ່ຽວກັບເລກຄອມພິວເຕີ ເປັນ 001 11000 ຫຍັງຕ່າງໆ ສາມາດເລືອກເອົາໃນຮູບແບບຂອງແມັດທຣິກ. ຕໍ່ໄປເຮົາຈະມາທຳຄວາມເຂົ້າໃຈກ່ຽວກັບໂຄງສ້າງຂອງບົດເລກ. ເບື້ອງຕົ້ນກໍຈະເປັນເລກຮາກ, ຕໍ່ໄປກໍຈະເປັນເລກສ່ວນ, ຕໍ່ໄປກໍເປັນເລກກຳລັງ, ຕໍ່ໄປກໍເປັນເລກກຳລັງໃນວົງເລັບ, ສ່ວນໃຫ້ n ແລ້ວກໍໃນວົງເລັບຈະເປັນ n ລົບໜຶ່ງ. ເຮົາໄປປະຕິບັດນຳກັນເລີຍ, ກໍໃຫ້ບັນດາທ່ານພິມ s ຄູນ d ເທົ່າກັບ ຂໍອະໄພເປັນຕົວໃຫຍ່ s ຄູນ d ເທົ່າກັບ ຈາກນັ້ນກໍຈະເປັນເລກຮາກ, ກໍໃຫ້ບັນດາທ່ານໄປໃນກຸ່ມຂອງຣາດິໂຄ ເລືອກເອົາໃນຮູບແບບທີໜຶ່ງເລີຍ. ຕໍ່ໄປກໍຈະເປັນເລກສ່ວນ, ເລກສ່ວນກໍໃຫ້ໄປທີ່ແຟຣັກຊັນ ເລືອກເອົາໃນຮູບແບບທີໜຶ່ງ. ໃນຈຳນວນພູດກໍຈະມີ n ກໍໃຫ້ບັນດາທ່ານພິມ n ໄປເລີຍ n ໃຫຍ່ ຕາມດ້ວຍເລກຜົນລວມ ກໍໃຫ້ໄປທີ່ລາກໂອເປີເຣເຕີ ເລືອກໃນຮູບແບບທີໜຶ່ງ. ຕໍ່ໄປກໍຈະເປັນເລກຂອງກຳລັງ ໄປທີ່ກຸ່ມຂອງສະຄຣິບ ເລືອກເອົາຮູບແບບທີໜຶ່ງ. ຈາກນັ້ນໃຫ້ພິມ f x f ນ້ອຍ ຕາມດ້ວຍ f ໃຫຍ່ ກຳລັງສອງ ລົບໃຫ້ເລກກຳລັງ ໄປທີ່ກຸ່ມຂອງສະຄຣິບ ເລືອກຮູບແບບທີໜຶ່ງ. ຈາກນັ້ນເປັນເລກໃນວົງຂໍ ກໍໃຫ້ບັນດາທ່ານໄປທີ່ແບຣັກເກັດ ເລືອກຮູບແບບທີໜຶ່ງ. ກະຕໍ່ມາເປັນເລກຜົນລວມ ໄປທີ່ລາກໂອເປີເຣເຕີ ເລືອກຮູບແບບທີໜຶ່ງ. ຈາກນັ້ນໃຫ້ພິມ f x f ນ້ອຍ x ໃຫຍ່ ນີ້ ກຳລັງສອງ ກໍພິມເລກສອງໄປເລີຍ. ໃນພູດກໍຈະເປັນ n ກໍໃຫ້ພິມໄປເລີຍ n ນ້ອຍ ຕາມດ້ວຍເລກໃນວົງເລັບ ໄປທີ່ແບຣັກເກັດ ເລືອກຮູບແບບທີໜຶ່ງ. ຈາກນັ້ນໃຫ້ພິມ n ລົບໜຶ່ງ n ລົບໜຶ່ງ. ມາເທົ່ານີ້ຖືວ່າບົດເລກບົດນີ້ເປັນທີ່ສຳເລັດ. ຄືໄດ້ເວົ້າໄປເມື່ອກີ້ນີ້ ກ່ອນເຮົາຈະສ້າງໄດ້ ເຮົາຕ້ອງເຂົ້າໃຈໂຄງສ້າງຂອງບົດເລກວ່າແຕ່ລະອັນນັ້ນມັນເປັນເລກປະເພດໃດ. ອີກເທື່ອໜຶ່ງ ເພື່ອບັນດາທ່ານບາງຄົນອາດຈະຕິດຕາມຊົມບໍ່ທັນ ກໍໃຫ້ໄປທີ່ Insert ໄປທີ່ Equation ເລືອກໄປທີ່ Insert New Equation ຈາກນັ້ນກໍໃຫ້ພິມ s ຄູນ d ເທົ່າກັບ ຕໍ່ໄປເປັນເລກຮາກ ໄປທີ່ Radical ຕໍ່ໄປເປັນເລກສ່ວນ ໄປທີ່ກຸ່ມ Fraction ຕໍ່ໄປໄປພິມ n ຕາມດ້ວຍເລກຜົນລວມ ຜົນລວມ ໃຫ້ພິມ ຕໍ່ໄປເປັນເລກກຳລັງ ອັນນີ້ກຳລັງ ພິມ fx ກຳລັງສອງ ລົບໃຫ້ເລກກຳລັງ ໃນນີ້ຈະເປັນເລກວົງເລັບ ຈະປະຕິບັດໄປເລີຍເດີທ່ານຜູ້ຊົມ. ເປັນທີ່ສຳເລັດໃນຮູບແບບທີສອງ. ຫາກບັນດາທ່ານຍັງຕິດຕາມຊົມບໍ່ທັນ ເບິ່ງບໍ່ທັນ ກໍໃຫ້ຍ້ອນວິດີໂອກັບໄປປະຕິບັດຄືນອີກເທື່ອໜຶ່ງ. ຖ້າຕ້ອງການລົບ ກໍໃຫ້ບັນດາທ່ານຄລິກທີ່ທ້າຍຂອງ equal sign ແລ້ວກົດປຸ່ມ backspace ຢູ່ແປ້ນພິມ ລົບໄປເລື້ອຍໆ ບົດເລກນັ້ນກໍຈະຫາຍໄປ. ໃນຮູບແບບທີສອງ ຈະປະຕິບັດໄປເລີຍ ໃຫ້ບັນດາທ່ານໄດ້ສັງເກດ ຈະບໍ່ອະທິບາຍ. ຮູບແບບທີສອງ ເປັນຮູບແບບທີ່ງ່າຍໆ ບໍ່ສັບສົນປານໃດ. ມາຮອດນີ້ ການສ້າງບົດເລກກໍເປັນທີ່ສຳເລັດ. ຝາກບັນດາທ່ານຕິດຕາມຮັບຊົມ, ຫາກມີບັນຫາກໍສາມາດຄອມເມັນເຂົ້າມາໄດ້ ແລ້ວຈະໄປອະທິບາຍໃນຄລິບຕໍ່ໆໄປ. ມາເບິ່ງວິທີສຸດທ້າຍ ກໍຄື drop cap. ໃນຮູບແບບນີ້ ບັນດາທ່ານອາດຈະເຄີຍເຫັນໃນໜັງສືພິມຕ່າງໆ ຈະເປັນຮູບແບບຕົວໜັງສືໃຫຍ່ ຕົວ W ເປັນຕົວໃຫຍ່ ສ້າງໄດ້ແບບໃດ ເຮົາໄປຕິດຕາມຊົມກັນ. ໃນນີ້ຈະຂໍອະນຸຍາດລົບຕົວ W ອອກກ່ອນ ຫຼືວ່າຕົວ drop cap ນີ້ອອກໄປກ່ອນ ແລ້ວພິມທຳມະດາ ເປັນບົດເລກທຳມະດາ ຕົວ W ໃຫຍ່. ປັບແຕ່ງໜ້ອຍໜຶ່ງ W ໃຫຍ່ ເປັນສີ ແລ້ວຈັ່ງປ່ຽນຕາມຫຼັງກໍໄດ້ ຈະເປັນ Word Art ORD ເປັນ Word Art. ຈາກນັ້ນກໍໃຫ້ບັນດາທ່ານເລືອກເອົາສະເພາະໂຕ W ເພື່ອຈະໃຫ້ມັນເປັນໂຕໜັງສືໃຫຍ່ ຫຼື drop cap ໃຫ້ໄປທີ່ Insert ແລ້ວໄປທີ່ຄຳສັ່ງ drop cap ເລືອກໃນຮູບແບບທີສອງ. ຖ້າຕ້ອງການເລືອກຮູບແບບຕື່ມໆ ກໍໃຫ້ໄປທີ່ drop cap option ອາດຈະມີຮູບແບບຕ່າງໆ ຈະມີສາມຮູບແບບ. ໃນນັ້ນສາມາດເລືອກຮູບແບບຕ່າງໆໄດ້ ບໍ່ວ່າຈະເປັນຟອນຕ່າງໆ, ແຕ່ໃນນີ້ຈະບໍ່ຂໍເລືອກຮູບແບບອື່ນ, ໃຫ້ເລືອກໄປທີ່ຮູບແບບທີສອງ ແລ້ວຄລິກໄປທີ່ໂອເຄ. ຈາກນັ້ນຕົວ W ເຮົາກໍຈະໃຫຍ່ຂຶ້ນ, ສາມາດຍ້າຍບ່ອນໄດ້. ຈາກນັ້ນກໍສາມາດປ່ຽນສີຂອງຕົວ W ໄດ້, ໃຫ້ເລືອກ W ແລ້ວໄປທີ່ Word Art ສາມາດເລືອກຮູບແບບຕ່າງໆນີ້ໄດ້. ໂອເຄ ແລ້ວເພີ່ມຂະໜາດມັນຂຶ້ນມາ. ສາມາດປັບແຕ່ງໄດ້. ຕົວໜັງສືກໍສາມາດປ່ຽນຂໍ້ຄວາມ, ປ່ຽນສີ, ປ່ຽນຫຍັງໄດ້. ປ່ຽນຢູ່ໃສ? ປ່ຽນຈາກລາຍການ Home ມາ A ຂີດໃຫຍ່ ຫຼືວ່າ Theme Color ກໍສາມາດປັບແຕ່ງນີ້ໄດ້. ຢາກໃຫ້ມັນເປັນສີໃດ ສາມາດປັບແຕ່ງໄດ້ນີ້. ຖ້າຢາກໃຫ້ມັນມີເອເຟັກ ກໍໄປທີ່ Text Effect ສາມາດເລືອກຮູບແບບຕ່າງໆນີ້ໄດ້. ຕົງນີ້ກໍແລ້ວກັນ. ແລ້ວກໍຍອມຮັບໄປເລີຍ. ມາຮອດນີ້ ການສ້າງເອກະສານໃນຄລິບນີ້ກໍເອົາໄວ້ສ່ຳນີ້. ຫາກບັນດາທ່ານຕິດຕາມບໍ່ທັນ ກໍສາມາດຣີວິວວິດີໂອນີ້ ແລ້ວກັບໄປປະຕິບັດອີກເທື່ອໜຶ່ງ. ຝາກກົດໄລກົດຕິດຕາມໃຫ້ແດ່ເດີ. ຫາກວ່າວິດີໂອນີ້ມີປະໂຫຍດໃນການຮຽນຮູ້, ຜິດພາດປະການໃດຂໍອະໄພຫຼາຍໆ ເພາະວ່າວິດີໂອນີ້ໄດ້ທຳການອັດສົດ ຈະບໍ່ມີການຕັດຕໍ່ດັ່ງຢ່າງໃດ. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ຂໍຂອບໃຈຫຼາຍໆ.